ຄວາມໄຂ້ຢ່າສູ່ມີ ໃຜເຄີຍກະໄດ້ເນາະ ຂໍໃຫ້ຕະຫຼອດປອດໄພ. ບໍ່ໄດ້ຊ່ວຍຕິຫວາ? ຂີ່ລົດຈັກ ມັນຂີ່ລົດປືດ ຂີ່ລົດຈັກຫວາ? ມອງເກົ່າມອງເດີມ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າເລີຍທຸກຄົນເອີຍ. ຕອນນີ້ອ້າຍເກໄດ້ເດີນທາງມາແຕ່ 6 ໂມງ ແຕ່ 6 ໂມງ 7 ໂມງນີ້ແຫຼະ. ຕອນນີ້ກໍໄດ້ມາຮອດໝູ່ບ້ານເຂົາເຈົ້ານັ້ນແຫຼະ. ວິດີໂອນີ້ກໍອ້າຍເກຈະໄດ້ພາທຸກຄົນໄປຮັບຊົມງານແຕ່ງດອງຄືເກົ່າ ຫຼືວ່າງານແຕ່ງງານຄືເກົ່າທຸກຄົນ. ຫຼັງຄືຜູ້ສາວກຳລັງລ້າງໜ້ານະທຸກຄົນ. ຕອນນີ້ອ້າຍເກກຳລັງຍ່າງເຂົ້າໄປເຮືອນທີ່ມີງານແຕ່ງຫັ້ນແຫຼະທຸກຄົນ. ທີ່ມີງານແຕ່ງງານດອງຫັ້ນແຫຼະນະ. ໃນວິດີໂອກ່ອນກໍອາດຈະມີແລ້ວນະທຸກຄົນ, ແຕ່ວ່າມື້ນີ້ນະ ບາງທີນະ ເຂົາເຈົ້າຈະໄປສົ່ງນາງສົ່ງຫຍັງເລີຍທຸກຄົນ. ມາທຸກຄົນເອີຍ ໄປຮັບເບິ່ງນຳກັນ ໄປຮັບຊົມນຳກັນນະ. ຢູ່ພຸ້ນແມ່ນເຂົາເຈົ້າກຳລັງຊົນລະວົນກັບເຮັດອາຫານ ເຮັດຢູ່ເຮັດກິນນັ້ນແຫຼະທຸກຄົນ. ມື້ເຊົ້ານີ້ເຂົາເຈົ້າອາດຈະແມ່ນເຂົາເຈົ້າຂ້າຄວາຍເດ້ທຸກຄົນເອີຍນະ. ນະ ໂອເຄ ຈະໃຫ້ທຸກຄົນໄດ້ເບິ່ງນະ ກະຄ້າຍໆຄືກັນເດ້ທຸກຄົນ ກັບງານແຕ່ງໃນຊົນນະບົດຊົນເຜົ່ານະທຸກຄົນ ມັນຈະຄ້າຍຄືກັນເລີຍ. ແຕ່ວ່າມື້ນີ້ນະ ເຂົາເຈົ້າ ບາງທີນະ ເຂົາເຈົ້າຈະຜູກແຂນ. ໂອ້ ອັນນີ້ກໍຊົນລະວົນເຮັດອາຫານຢູ່ຈຸດນີ້ນະ ເອີ້ນວ່າເຮັດອາຫານນະທຸກຄົນ. ສຳລັບຄົນທີ່ແຕ່ງຢູ່ຄົວກິນນະ ອາດຈະ ທາງພຸ້ນອາດຈະແມ່ນຜູ້ສາວນະທຸກຄົນ. ອາການດຽວຕ້ອງຈອກ ກະແລງບໍ່? ພໍບໍ່? ສ່ຳກີ່ບໍ່? ເຂົາເຈົ້າຈະແບ່ງນ້ຳເພຍໄວ້ກ່ອນນະ ເຈົ້າຈະແບ່ງນ້ຳເພຍໄວ້ກ່ອນ ແລ້ວເຂົາເຈົ້າ ອັນ ເໝືອນເດີມເດ້ທຸກຄົນເອີຍ ເຂົາເຈົ້າຈະແບ່ງເປັນວີນ ແບ່ງເປັນຫຍັງແຫຼະນະ ເຂົາຈະແບ່ງເປັນວີນ. ມາ ບາງຄົນກໍອາດຈະປີ້ງ ຈະປີ້ງຈະຫຍັງນີ້ແຫຼະ. ຜູ້ສາວເມື່ອຍນະ ບາງທີກໍຈະເມື່ອຍ ເຂົາເຈົ້າເຕັ້ນມື້ຄືນນີ້ ເຂົາເຈົ້າກໍເລີຍບໍ່ໄດ້ອອກມາຫຼາຍ ສຳລັບຜູ້ສາວນະ. ນີ້ຄືຈຸດເຂົາເຈົ້າຂ້າຄວາຍ ນີ້ແຫຼະ ມັນຈະແມ່ນບ່ອນນີ້ແຫຼະນະ. ເຂົາເຈົ້າຈະມັດຄວາຍໄວ້ຈຸດນີ້ ແລ້ວເຂົາເຈົ້າຈະຂ້າຈຸດນີ້ເລີຍທຸກຄົນເອີຍ. ອັນນີ້ຄືຮີດນະ ຖ້າວ່າງານແຕ່ງອາດຈະຂ້າຄວາຍບ່ອນອື່ນບໍ່ໄດ້ ມີແຕ່ຈະຂ້າບ່ອນນີ້ຢ່າງດຽວແຫຼະນະ. ຜູ້ສາວເດີ. ກາງຄືນນີ້ເຂົາເຈົ້າເມົາ. ເອົາ ທຸກຄົນເອີຍ ໝ່ອງເກົ່າໝ່ອງເດີມນະ ຈຸດເກົ່າຈຸດເດີມ ບ່ອນອ້າຍເຄຢູ່ ທຸກຄົນເອີຍ. ມື້ກີ້ເຂົາເຈົ້າໄດ້ຜູກຄໍຕໍ່ແຂນ ອ້າຍເຄກໍໄດ້ຂຶ້ນມັດແຂນເຂົາເຈົ້ານະ ເບື້ອງລະ 20 ບາດ ອ້າຍເຄໄດ້ມັດແຂນເຂົາເຈົ້າ. ຕອນນີ້ມາຊື້ຂອງຫວານ ຂອງກິນອີ່ຫຍັງຕ່າງໆ ຜູ້ສາວເຂົ້າຮ້ານ ເຮົາຍາຈອງ. ໂອ້ ຈູບໍ່ ພາສາຫວຽດບໍ່? ຖາມເຂົາເຈົ້າວ່າໄປຜູກແຂນບໍ່ ເຂົາເຈົ້າວ່າ ຕອນນີ້ຫຼັງຈາກທີ່ເຂົາເຈົ້າຜູກແຂນ ຕອນນີ້ເຂົາເຈົ້າກະມາກິນເຂົ້າກິນນ້ຳຢູ່ໃນໂຕະເຕັນນະທຸກຄົນ. ນີ້ ສຽງເພງກະເຂົາເຈົ້າໄດ້ປິດແລ້ວຕອນນີ້ທຸກຄົນເອີຍ. ນະ ເທິງເຮືອນແມ່ນເຂົາເຈົ້າຜູກແຂນ ອ້າຍເຄໄດ້ຂໍຢ້ຳນະ ຂຶ້ນຜູກແຂນນ້ອງສາວເພິ່ນແລ້ວມື້ກີ້ທຸກຄົນເອີຍ. ເອົາ ມາຢູ່ຈຸດນີ້ບັດນີ້ທຸກຄົນເອີຍ. ເຂົາເຈົ້າເຫັນອ້າຍເຄ ເຂົາເຈົ້າວ່າຢູທູບ ຢູທູບນະ. ຈະເອົາເລີຍ ຂອບໃຈ ຂອບໃຈ. ເຂົາເຈົ້າກິນເຂົ້າ ເຂົາເຈົ້າເອີ້ນອ້າຍເຄ ດຽວ ນ້ອງໆມາລ້າງຈານລ້າງຖ້ວຍນັ້ນແຫຼະ. ອັນນີ້ກະມັນຈະເໝືອນໆເດີມນະທຸກຄົນ ຄືກັນເບິດເລີຍເດ້. ຫຼັງຈາກທີ່ເຂົາເຈົ້າກິນແລ້ວ ເຂົາເຈົ້າກະມາລ້າງ. ບວນບໍ່ສະເດົານີ້? ຕະເບີນ ໂອ້ ແມ່ນ ແມ່ນໆ ໂອເຄ ໂອເຄ ເມຕຸມເຟືອງ ອຸກຸ ຂ້ອຍເປັນຄົນດີ ຂ້ອຍເປັນຄົນຊົ່ວ. ເອົາບົນງວຍເບຍບໍ່ແມ່ມອມ? ໂອ້ ຂອງແທ້ ກູມັກໄອ້ກວາຍໂຕງວຍເບຍ. ເອົາ ກຳລັງກິນເຂົ້າເລີຍຢູ່ທາງພຸ້ນນະທຸກຄົນ. ແມ່ຄ້ານ້ອຍ ເພິ່ນນັ່ງຂາຍເຄື່ອງຄົນດຽວ ກິນກະແລັມຕະຫຼອດເລີຍ. ໂອ້. ເອົາກະແລັມໃຫ້ແດ່ ກະແລັມ ຊື້ກະແລັມນຳແມ່ຄ້ານ້ອຍ ແມ່ຄ້າສາວນ້ອຍເນາະ. ເອກະແລັມໂບບາດ ເອກະແລັມໂບບາດເດີ ມານຳແຫຼະເກີຍ ກະແລັມມານຳແຫຼະ 2000 2000. ເອບາບາ 4000 ກີບ. ທຸກຄົນເອີຍ ຕອນນີ້ ຊະນະສາມເຄືອທຸກຄົນ ຫຼັງຈາກທີ່ເຂົາເຈົ້າກິນເຂົ້າກິນນ້ຳແລ້ວແຫຼະນະທຸກຄົນ. ຕອນນີ້ເຂົາເຈົ້າກະໃກ້ຊິຮອດຢູ່ໃນຂັ້ນຕອນສົ່ງນາງນະ ເຂົາເຈົ້າຊິສົ່ງນາງ ກຳລັງຖ້ານາງ ຫຼືວ່າສົ່ງເຈົ້າສາວເຈົ້າບ່າວ ສົ່ງເຈົ້າບ່າວເຈົ້າສາວທຸກຄົນເອີຍ. ຄວາມໄຂ້ຢ່າສູ່ມີ ໃຜເຄີຍກະໄດ້ເນາະ ຂໍໃຫ້ຕະຫຼອດປອດໄພ. ເຂົາເຈົ້າລົງມາແລ້ວເດ້ທຸກຄົນ. ຮະ ຂໍຕະຫຼອດປອດໄພເດີເນາະ ເດີນທາງໄປ ຂໍໃຫ້ຮອດເຮືອນຮອດຊານ. ໂອ້ ແຕ່ភ្ລືທາງບໍ່ ບໍ່ ຈະໄດ້ເອີຍ ມາ. ເຮົາຈະບໍ່ຄ່ອຍເຫັນພໍ່ຫຼາມເນາະທຸກຄົນ ປົກກະຕິມັນຕ້ອງມີພໍ່ຫຼາມຍ່າງກ່ອນ ແຕ່ວ່າ ຖ້າເຂົາເຈົ້າຈະໄປແບບບໍ່ມີພໍ່ຫຼາມເລີຍ. ບໍ່ຊ່ວຍຕິ ເນຍ ບໍ່ຊ່ວຍຕິ. ເອີ ແຈ້ງຄັກ. ເຂົາຈະແບ່ງໄປສອງທາງ ທາງນີ້ອາດຈະຄົນໄປເຄິ່ງໜຶ່ງ ທາງພຸ້ນກໍຈະມີຄົນໄປ ທາງນີ້ກໍຈະມີຄົນໄປເດີທຸກຄົນ. ເອີຍ ເຂົາເຈົ້າແລ່ນໜີຫຼົບກ້ອງໄອ້ເຄ ເຕ້ ວ່າແນວເຕີເຮົາ. ເຂົາບໍ່ຊ່ວຍເບິ່ງກີ້ຕະ ສຸດເຈາະກີ້ຕະ ໂຕນເຈາະສຸດເຈົ້ານະ. ທຸກຄົນເອີຍ ໃນທີ່ສຸດເຂົາເຈົ້າຈະໄດ້ຂ້າມເຊ ຂ້າມເຮືອ ຂ້າມອີ່ຫຍັງທຸກຄົນ ເພື່ອຊິຮອດ. ຕອນນີ້ເຮືອເຂົາເຈົ້າກຳລັງຂ້າມໄປຮັບຢູ່ນະ. ໂອ້ຍ ເຂົາເຈົ້າຖ້າເບິ່ງເຕັມຢູ່ແຖວນີ້ນະ. ຖ່າຍຮູບ ບໍ່ຊ່ວຍຕິຫວາ? ເອີ ຂີ່ລົດຈັກ ມັນຂີ່ລົດປືດ ຂີ່ລົດຈັກຫວາ? ເອົາ ເອົາ ເອົາ. ອ້າວ ເຂົາເຈົ້າຂຶ້ນເຮືອຢູ່ພຸ້ນເດ້ທຸກຄົນນະ ເຮືອໃຫຍ່ຢູ່ພຸ້ນ. ອ້າຍເຄຄິດວ່າເຂົາເຈົ້າ ອ້າຍເຄຄິດວ່າເຂົາເຈົ້າຂຶ້ນເຮືອອັນນີ້ທຸກຄົນ ທີ່ແທ້ນະເຂົາເຈົ້າບໍ່ໄດ້ຂຶ້ນເຮືອໂຕນີ້ເດີ. ມາ ບໍ່ຊ່ວຍຕິຫວາ? ບໍ່ຊ່ວຍຕິ. Pơgi dong, kâo pơnŭp čih tuă anai. Ơi. Kâo pơsui dih wah. Kâo pơsui dih măm. Kâo pơsui dih ñu. Bah, kâo pơsui ñu anai. ໂອ້ ຜູ້ສາວເຂົາໄປກັນເບິດ ເພາະວ່າໝູ່ຄູ່ເຂົາເຈົ້າສະຫຼະໂສດ ຫຼືວ່າເອົາຜົວເອົາຫຍັງ ເຂົາເຈົ້າຕ້ອງໄດ້ໄປສົ່ງນະ ໄປສົ່ງໝູ່ຄູ່ທຸກຄົນເອີຍ. ນີ້ແຫຼະ ຍ່າງລົງ. ປະຊ່ວຍເດ້. ເຂົາເຈົ້າຂຶ້ນຂ້າມ ເບິ່ງ ອ້າຍເຄກໍຊິຂຶ້ນເຮືອນະທຸກຄົນ. ເຂົາເຈົ້າຈະໄປກັນແບບນີ້ເດ້ ໄປກັນແບບນີ້ແຫຼະ. ໄປ ບາດນີ້ ຫຼາຍຄົນ ອາດຊິຮອດ 50 ຄົນປະມານນັ້ນແຫຼະ. ຍັງອີກຢູ່ເທິງນະທຸກຄົນ. ຕອນນີ້ເຂົາເຈົ້າຂ້າມເປັນທີ່ຮຽບຮ້ອຍທຸກຄົນ. ໄປ ບາດນີ້ ສົ່ງເຈົ້າສາວໄປເຮືອນເຈົ້າບ່າວແລ້ວຕອນນີ້ນະ. ທາງພຸ້ນກໍລຳໜຶ່ງໄດ້ຂ້າມ. ໂອເຄ ຈະໃຫ້ທຸກຄົນໄດ້ເບິ່ງ ເຂົາຈອດຢູ່ພຸ້ນເລີຍນະທຸກຄົນ ເຂົາຈອດຢູ່ພຸ້ນ. ຢູ່ພຸ້ນແມ່ນເຮືອນ້ອຍ ທາງນີ້ແມ່ນເຮືອໃຫຍ່ນະ. ເຂົາເຈົ້າຈະຂີ່ເຮືອໃຫຍ່ ເພາະວ່າຂີ່ໄປໄດ້ຖ້ຽວດຽວເລີຍ ບໍ່ໄດ້ເສຍຖ້ຽວ ບໍ່ໄດ້ຂີ່ຫຼາຍຖ້ຽວນະ. ໂອ້ຍ ຖ້າວ່າຈະຂີ່ເຮືອໂຕນັ້ນ ຄົນທັງໝົດນີ້ອາດຈະມັນແກ່ບໍ່ໄດ້ ບໍ່ແພ້ນະທຸກຄົນ. ເຂົາຕ້ອງໄດ້ມາຈ້າງເຮືອໃຫຍ່ເຂົາ ຈ້າງເຮືອໃຫຍ່ເຂົາມາຂີ່ໄປຖ້ຽວດຽວ. ກໍໄມ້ໄຜ່ໂຕນີ້ ຝັ່ງເຊ. ເຕ້ ລະວັງຄັນຈອງເກ ລະວັງຄັນຈອງນີ້ ເຈົ້າບ່າວເຈົ້າສາວ. ເຈົ້າບ່າວເຈົ້າສາວເຂົາເຈົ້າຈະຖືຄັນຮົ່ມ ກາງຄັນຮົ່ມໄວ້ນະ. ຕອນນີ້ທຸກຄົນເອີຍ ເຂົາເຈົ້າໄດ້ຂ້າມໄປຝັ່ງພຸ້ນເປັນທີ່ຮຽບຮ້ອຍນະ. ສ່ວນອ້າຍເຄກະຊິຂຶ້ນຢູ່ບ້ານຄືເກົ່າທຸກຄົນ. ເສັ້ນທາງເຂົາເຈົ້ານີ້ ເຂົາມີລົດແທັກເຕີນະ. ຖ້າວ່າຝົນຕົກນະ ເຂົາເຈົ້າຈະກວາດຄືນ. ຝົນຕົກຍາມໃດເຂົາເຈົ້າຈະກວາດຄືນ ກໍມັນຈະເຮັດໃຫ້ບໍ່ມື່ນບໍ່ຫຍັງທຸກຄົນ ສຳບາຍນະ. ນີ້ແຫຼະ ເຂົາເຈົ້າເບິ່ງເຕັມຢູ່. ເດັກນ້ອຍເຕັມ. ເມື່ອຍ ເມື່ອຍ ເມື່ອຍ. ຢູ່ເທິງເຮືອນພຸ້ນ ເຂົາເຈົ້າກິນເຫຼົ້າກິນເບຍເສີຍ ເປີດເພງເສີຍ. ໂອ້ຍ ເມື່ອຍ. ຜ່ານໄປຫຼາຍນາທີແລ້ວທຸກຄົນເອີຍ. ຕອນນີ້ອ້າຍເຄກໍຍັງຢູ່ບ້ານນີ້ແຫຼະ ແລ້ວອ້າຍເຄກໍຊິຂ້າມໄປຝັ່ງພຸ້ນຄືກັນທຸກຄົນ ຊິອອກເມືອງນະ. ວິດີໂອນີ້ອ້າຍເຄຈະໃຫ້ທຸກຄົນໄດ້ເບິ່ງບັນຍາກາດຂ້າມເຊ ແລ້ວກໍອອກເມືອງທຸກຄົນ. ທາງພຸ້ນກໍກຳລັງຕື່ໆ ຕື່ໆຢູ່ນະ ແຕ່ວ່າເຈົ້າບ່າວເຈົ້າສາວນະ ເຂົາເຈົ້າຈະໄປຢູ່ເຮືອນເຈົ້າບ່າວແລ້ວທຸກຄົນນະ. ນີ້ແຫຼະວິຖີຊີວິດງານແຕ່ງງານ ຫຼືວ່າງານແຕ່ງດອງຢູ່ໃນເຂດຊົນນະບົດເນາະທຸກຄົນ. ຢ່າງທີ່ທຸກຄົນໄດ້ເຫັນຫັ້ນແຫຼະທຸກຄົນເອີຍ ແບບນີ້ແຫຼະ ເຂົາເຈົ້າສົ່ງນາງ ເຂົາເຈົ້າໄປແບບນີ້ແຫຼະ. ຖ້າວ່າຂ້າມເຊຂ້າມຫຍັງນະ ຖ້າວ່າຄັນບໍ່ໄດ້ຂ້າມເຊແລ້ວ ເຂົາເຈົ້າຈະໄປມາຂຶ້ນເຮືອນເລີຍທຸກຄົນ. ແຕ່ວ່າຕອນນີ້ເຂົາເຈົ້າຂ້າມເຊກະອາດຈະແມ່ນຂີ່ເຮືອ ຂີ່ເຮືອຂ້າມໄປພຸ້ນ ໄກກັນໃນບ້ານເຂົາເຈົ້າ. ອີກປະມານຊົ່ວໂມງໜຶ່ງຊິຮອດບ້ານເຈົ້າບ່າວ ແຕ່ວ່າອ້າຍເຄບໍ່ໄດ້ໄປບ້ານເຈົ້າບ່າວດອກທຸກຄົນ ມັນໄກນະ ມໍເຕີໄຊອ້າຍເຄມັນບໍ່ຄ່ອຍເໝາະກັບການເດີນທາງໄກນະ. ຕອນນີ້ອ້າຍເຄກໍຊິຂ້າມເຊນະ ກັບໄປທາງຝັ່ງພຸ້ນເລີຍທຸກຄົນ ໂຄ້ງໄປຝັ່ງພຸ້ນອີກນະ. ຕອນນີ້ໄດ້ຂ້າມໄປຝັ່ງນີ້ແລ້ວນະທຸກຄົນ. ເຂົາເຈົ້າທີ່ໄປສົ່ງນາງ ເຂົາເຈົ້າຈະຂີ່ລົດໄປກ່ອນນະ ສ່ວນອ້າຍເຄຈະຄ່ອຍຂີ່ໄປຕາມຫຼັງນີ້ແຫຼະທຸກຄົນເອີຍ. ອ້າຍເຄຈະພາທຸກຄົນໄປເບິ່ງທຳມະຊາດ ຫຼື ບັນຍາກາດຫຼັງຝົນຕົກໃນລະຫວ່າງທາງນະທຸກຄົນ. ອ້າຍເຄຕ້ອງໄດ້ຂັບມືດຽວນະ ເພາະວ່າອີກມືໜຶ່ງກໍຕ້ອງໄດ້ຈັບກ້ອງທຸກຄົນ. ຄ່ອຍໄປຕາມນີ້ແຫຼະ. ອັນນີ້ຄືບ້ານແກ້ງກີ້ ບ້ານຊົນເຜົ່າຜູ້ໄທເດ້ໂຕນີ້. ເຮືອນຊານລານແປນເຈົ້າກໍນີ້ແຫຼະ ແບບນີ້ແຫຼະ. ວຽນມາຂາຍ ຂາຍເຄື່ອງ ຂາຍກະໂຕກ ຂາຍໝໍ້ ຫຼາຍໆຢ່າງເຂົາເຈົ້າມາຂາຍເດ້ທຸກຄົນ.